ຢູ່ ພໍຢູ່ໄດ້ກິນ. ໂຕກະລອກໂຕເພິ່ນນີ້. ໂອ້ ມີແຕ່ໂຕໃຫຍ່ເນາະ ເຫັນນະ. ນີ້ກະ ໂອ້ ເນາະ ເຕັມເຖິກ ເຕັມເຖິກ. ກາບທັກທາຍສະບາຍດີ ແລະກະສະຫວັດດີເດີພໍ່ແມ່ພີ່ນ້ອງ. ສະບາຍດີຕອນເຊົ້າ ຄືຕອນນີ້ນະ ບ່າວທອງອອກມາຫາກິນນະ ມາແຕ່ມື້ຄືນນີ້ ມາກັບບ່າວຕົ້ນ ມາແລ້ວ ຂ້ອຍນະລົງໄປຮື້ເອົາແຫວທຸກຄົນ ຫຼືວ່າກັບດັກນັ້ນແຫຼະ ຮື້ແຫຼະ ເອົາມາໃສ່ຢູ່ພີ້. ໃຜທີ່ເບິ່ງກະໜ້າຈະຮູ້ດີທຸກຄົນເອີຍ ມາໃສ່ພີ້ ຫາກະໃສ່ຫຼັງໜຶ່ງ ຍັງຫຼັງໜຶ່ງ ແລະຂ້ອຍນະໃສ່ແລ້ວກໍພໍດີແຈ້ງ. ການມື້ຄືນນີ້ກໍ ຂ້ອຍກະກັບບ່າວຕົ້ນກໍໄດ້ເກັບມະນາວທຸກຄົນ ກໍໄດ້ໄກ່ນຳ. ແລະຕອນເຊົ້າມື້ນີ້ນະ ພາດຽວຊິຫາກິນເລາະເມີນະ ພໍ່ແມ່ພີ່ນ້ອງ ລຸ້ນນຳເດວ່າຊິເປັນແນວໃດກະ ບ່າວທອງຊິໄປຢາມແຫວທຸກຄົນ ແຫວຫຼັງໜຶ່ງທ່ານຢາມຢູ່ພີ້ນະ. ແລະບ່າວຕົ້ນເພິ່ນຫາໄປກ່ອນລະ ສົ່ງໜ້າໄປເຊີຕົ້ນໝາກກະບົກພຸ້ນແຫຼະ ແລະຊິພາກັນອັນ ໄປວາງກັບດັກອີກ ຍັງອີກຫຼັງໜຶ່ງທຸກຄົນເດີ. ຂ້ອຍກະເມື່ອຍແລ້ວທຸກຄົນ ທຳອິດນະວ່າພາດຽວມາວາງກັບດັກລະເມີ ມາພາດ ມັນໂຊກເຂົ້າຂ້າງທຸກຄົນເລີຍ ມັນໄດ້ເຂັມມະນາວຫຼາຍ ພໍໄດ້ກິນຢູ່. ເອົາ ຖ້າລຸ້ນພໍ່ແມ່ພີ່ນ້ອງເອີຍ ລຸ້ນກັບດັກນີ້ລະ ໄປຢາມກ່ອນ. ກັບດັກຫຼັງນີ້ນະ ເປັນກັບດັກທີ່ບ່າວຕົ້ນເຊີ ພາກັນເຊີ ຕອນມື້ໄດ້ໝູທຸກຄົນເອີຍ. ດຽວໄປເບິ່ງກ່ອນ ມີຕົວແມບຢູ່ບໍ່? ຍັງບໍ່ທັນມີຕົວລົງມາແມບທຸກຄົນເອີຍ. ເລາະໄປເຊີຕົ້ນກ່ອນບັດນີ້ ນະ ບ່ອນທີ່ເຮົາໄດ້ໝູມັນນະ ຄືຄືດຽວລະນີ້ ໜ້າຈະເຫິງມັນຈັ່ງມາຄືນະ. ນີ້ ໄດ້ໝູຢູ່ນີ້ທຸກຄົນນະ. ໄປ ບັດນີ້ບ່ອນໝູຖືກແຫວນຳກັນ. ດຽວເລາະໄປເຊີຕົ້ນພຸ້ນລະບັດນີ້ທຸກຄົນເອີຍ. ເລາະໄປເຊີຕົ້ນແຫຼະ ເຮັດແຫວເຮັດຫຍັງ ແລ້ວກະພາກັນແຍກກັນໄປຫາກິນບັດນະ ຫາກິນຢາ ແລ້ວກະຂ້ອຍຊິເລາະໄປຢາມແຫວພໍ່ເກດເພິ່ນ ຊິໄດ້ຢາມຫ້າຫົກມື້ລະ ເປັນທິດແລ້ວທຸກຄົນເອີຍ. ພໍ່ເກດຍັງບໍ່ຂຶ້ນມາຮອບນີ້ກະ ອັນບ່າວຕົ້ນວ່າຄ່ອຍໄປຫາເລາະຢາມເບິ່ງ ຂ້ອຍຖ້າຮູ້ຈັກບ່ອນທີ່ລາວເຊີນະ ຂ້ອຍກະກະວ່າຮູ້ຢູ່ບ່ອນລາວເຊີນະ ມື້ນັ້ນກະໝູລົງເພິ່ນເວົ້າ ແຕ່ວ່າແຫວເພິ່ນບໍ່ໄດ້ຂຶ້ນມາຢາມ. ດຽວນັ້ນເລີກະຖ້າລຸ້ນ ແຫວພານເກດນີ້ມີເປີເຊັນຫຼາຍນະທຸກຄົນ ເພາະວ່າບໍ່ໄດ້ຢາມຫຼາຍມື້ ແລ້ວກະໝູກະລົງຢູ່ນະ ລົງໂບກມື້ນັ້ນກະມັນສະເລວໄປເພິ່ນເວົ້າ. ມາກິນລຳນີ້ແຫຼະທຸກຄົນ ກົກທີ່ຂ້ອຍອັນ ເຮົາມາກ່ອນຄົບແຊວໆຢູ່ນະ ມີທັນມັນນະ ມັນໄປກ່ອນນະ. ມາພົນອີກບໍ່ແຂ້ວມັນນະ. ຫັ້ນນະທຸກຄົນ ມັນມາຍຳລຳນະ ໝູນະ. ໂອ້ໂຫ ນາຕົ້ນ ແມ່ນເຊີແຕ່ກ່ອນນີ້ກໍແລ້ວຈົບເກມເນາະເພິ່ນ. ເອົາ ພາກັນເຊີອີກກ່ອນຫຼັງນີ້ ຫັ້ນນະ. ຫອຍໝົນມານີ້ບໍ່ ມາກິນນີ້ ໂອ້ ມັນໝົດ. ເອົາ ຈັດໄປ. ມັນຄືເຂົາຊື່ ເຊີກໍຢ່າມັນນະ ຖືໄດ້ກໍເອົາ ບໍ່ໄດ້ກໍຢ່າມັນເທົ່ານັ້ນແຫຼະ. ງົວຄວາຍຈະຄືມີເຮົາເນາະ. ມອງຫາກ່ອນນີ້ແຫຼະຕິນະ. ໝູມັນລູມມານີ້ທຸກຄົນ ອັນນີ້ຫອຍມັນນະ ທາງໝູນີ້ເດ້ ເຫັນບໍ່? ມີອອກມານີ້ຈັງ ແມ່ນບໍ່ ແຕ່ເວົ້າຊັ້ນນະ. ແມ່ນບໍ່? ໂອເຄ ພໍ່ແມ່ພີ່ນ້ອງ ພໍດີບ່າວທອງມາຫາບ່ອນໝູລົງແມ່ໂບກນະ ກັບບ່າວຕົ້ນ ຖືວ່າບ່າວທອງເຫັນແລ້ວທຸກຄົນ. ພໍດີແຫວເຮົາກໍຍັງຫຼັງໜຶ່ງນະ ເໝາະສົມອີ່ຫຼີທຸກຄົນເອີຍ. ດຽວ ປາໂຕ ທຳເລນີ້ຖືວ່າສຸດຍອດຂອງສຸດຍອດທຸກຄົນເອີຍ. ໝູລູມລົງນີ້ໝົດ. ມັນມາກິນໝາກບົກ ມັນກໍມາລົງນີ້ໝົດ ຕາມທີ່ບ່າວທອງສັງເກດນະ. ປາດໂທ້ ທຸກຄົນເອີຍ ຈຳພໍຂີ້ຕົມລູດໆ ແຕ່ເທີນະ. ນະນີ້ມີແຕ່ຮອຍໝູທັງໝົດລົງນີ້ນະນີ້ ເປັນທາງເລີຍທຸກຄົນມາເຮັດນະ. ນີ້ ເວີຍ ເວີຍ ນີ້ເປັນທາງລົງນີ້ໝົດທຸກຄົນນະ. ນະນີ້ໂບກມັນຢູ່ນີ້ ເອີ ວ່າ ມັນໂອເຄນະນີ້ນະ. ນະ ຜູ້ເຕັມໝົດ ທາງມັນຂຶ້ນລົງ ມີແຕ່ເສັ້ນດຽວນີ້ທຸກຄົນເອີຍ. ຕອນນີ້ນະ ເໝາະສົມແລ້ວ ບ່າວທອງເຫັນບ່ອນຄັກເລີຍທຸກຄົນເອີຍ. ໝູແຕ່ລະໂຕແຕ່ລະຈຸດ ລູມຂຶ້ນລູມລົງຕອນນີ້ນະນີ້ ແປນໝົດນະ ຮອຍໃຫຍ່ໆນີ້ນະ ຮອຍອັນນີ້ ສ່ຳ 4 ນິ້ວນີ້ກໍລົງນີ້ນະນີ້ ຮອຍມັນນະ. ເອົາ ພໍດີເຮົາມາກະເຫັນຈຸດທີ່ໝາຍເດັດກະແມ່ນນະທຸກຄົນເອີຍ ຫຼາຍໃຈຂະໜາດບັດນີ້. ສອງຄົນນີ້ຍັງວ່າໃຈດຽວ ຫຼາຍໃຈບັດນີ້ນະ. ເຖິງບໍ່? ນີ້ ເອົາສອງພະນີ້ ຕົວໃຫຍ່ຢູ່ບໍ່ຢູ່ ຕົວໃຫຍ່ ບໍ່ຢູ່ເລີຍ ມັນອັນນັ້ນ ມັນວ່າມັນດຸດດົນໝຸນໂດມນີ້ນະ. ຕົວນີ້ຮະ ນ້ອຍຢູ່ພຸ້ນ. ເດ້ເຂີນ ໂພງເຂີນ. ອ້າວ ເຫັນໝາຍນະພັດ ສັງເກດເບິ່ງທຸກຄົນ ມັນເຮັດນະ ໝົດຢູ່ນີ້ ໝູອີ່ພໍ່ອີ່ແມ່ ໝູມານີ້ໝົດ ຮອຍນ້ອຍຮອຍໃຫຍ່ນີ້ ນີ້ ຮອຍສ່ຳ 4 ນິ້ວກໍຢູ່ນີ້ ນີ້ ມັນມາແມບຖູຢູ່ນີ້ ອັນນີ້ເປັນທາງລົງມັນນີ້. ທາງຂຶ້ນ ທາງລົງມັນນີ້ເນາະ ມີແຕ່ທາງລົງຢູ່ນີ້ ເກັ່ງມັນ. ເອົາ ດຽວເຮົາວາງກັບດັກກ່ອນທຸກຄົນເດີ. ມັນຍາດດຽວຂຶ້ນ ຍາດດຽວລົງນີ້ນະນີ້ ສັງເກດອັນຂີ້ດິນນີ້ໝຸນມັນນະ. ພໍດີກັບດັກກໍຊິວາງໃສ່ທາງມັນນີ້ເລີຍນະ ໃສ່ໝ່ອງຫຼຸມນີ້ເລີຍ ພໍດີຊິ ຫາໄມ້ກໍບໍ່ໄດ້ໃຫຍ່ນະທຸກຄົນ ຢ້ານແຕ່ຫາໄມ້ນີ້ບໍ່ຢູ່ນະ ຄັນມັນໂອເຄແລ້ວກໍ ແນວເລີຍກໍລຸ້ນນຳກັນ ດ່າງນີ້ຖືວ່າມີເປີເຊັນສູງນະ ຖ້າວ່າໃສ່ໄດ້ນະ. ວ່າຊິລ້າງກົກໄມ້ ອັນນີ້ກະມີເປີເຊັນ ເພາະວ່າກົກກະບົກໄປຢູ່ເທິງນີ້ນີ້ ຢູ່ເທິງນີ້ ບັດບົກໄປຢູ່ນີ້ ແມບນີ້ຂຶ້ນກິນຫັ້ນ ຫ້ອຍລຸມໆຢູ່ເທິງ ແມ່ນໝົດທຸກຄົນເລີຍ. ເອົາ ໂອເຄທຸກຄົນເລີຍ ແຮວກະ ນີ້ ຄືບໍ່ແມ່ນນີ້ໄດ໋ ນຽນໆໄດ໋. ສະນ້ຳໃສ່ອີກ ລຶບຫ້ອຍກ່ອນ. ຫົດເຊີນມໍຕະໂກນ. ບາດນີ້ແຍກກັນແລ້ວ ຂຶ້ນໄປນີ້ກະ ອ້າວ ວາງກັບດັກລຽບຮ້ອຍທຸກຄົນ. ໝາຍນີ້ນີ້ ໂອ້ ຖືວ່າສຸດຍອດນະ ຕາມທີ່ສັງເກດມາ ສອງບ່ອນທີ່ຂ້ອຍກັບບ່າວຕົ້ນເຊີນີ້ ຖືວ່າເປັນໝາຍໜຶ່ງທີ່ອັນ ກະວ່າສົມບູນທຸກຄົນ. ຖ້າລຸ້ນນຳກັນນະ ໄປຫາເລາະຢາມແຮວພັນເກດກ່ອນ ບາງເທື່ອມັນທຳງານກໍມີໄດ໋. ໂອ້ໂຕ ມາຮອດແກ້ງຂະແດງບາດນີ້ ນ້ຳຫຼາຍອີ່ຫຼີ ແຫ້ງເຕີບເດ້ນີ້. ແຫ້ງນ້ຳເລີຍ ຕະຫຼາດນີ້ເສຍແຂ້ວຫັກເລີຍທຸກຄົນ. ປາຄືຫຼາຍປີນີ້ນະ. ຫາທຸກຄົນ ນົກນະຮ້ອງແຊວໆນະແຖວນີ້ ແຕ່ວ່າມາຫາແຮວພັນເກດ ມີເຫັນ ໄປໄວ້ໃສ ວ່າແຕ່ກົກໄຟໄໝ້ ແຖວນີ້ມີແຕ່ກົກໄຟໄໝ້ທັງນັ້ນ ສອງສາມກົກແບບນີ້ ແລ້ວກະອີກກົກຕ່າງຫາກກະຢູ່ພຸ້ນທຸກຄົນເອີຍ. ບໍ່ຮູ້ຊິເຫັນຫຼືບໍ່ ໄປຫາກະ ດຽວຖ້າເບິ່ງດຽວນະ ກຳເຫັນກະຢາເທົ່ານັ້ນແຫຼະ ໃຫ້ເພິ່ນມາ ເພິ່ນຍັງຢາມ ນີ້ກະມີຢາມຫ້າຫົກມື້ລະ. ລົງມາຮອດຫົວຮ່ອງນີ້ທຸກຄົນເດ້ ລົງມາເຊາະຫາເບິ່ງແຮວບໍ່ເກດນະ ຈັກຢູ່ຈຸດເດີ ວ່າຢູ່ຫົວຮ່ອງນີ້ຫວາ ຫົວຢຽບແຮວຢູ່ດອກ. ເຮັດສະໜາມບໍ່ ເດັດກໍ ໂອ້ ແຍກແຂງເຈີ ລຳນີ້ແຫຼະ. ດຽວຊິນຳເບິ່ງຮ່ອງນີ້ກ່ອນ ໜ້າຈະຢູ່ບໍ່ໄກຈາກແຖວນີ້ດອກ ແຮວກະ ກຸ້ງ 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 ນີ້ແມະ ເຮັດຢູ່ໂບກຫວາ ໂບກກະຍັງແຖວນີ້ແຫຼະ ໂບກໝູກະ ນີ້ລະບ່ອນອື່ນ. ໂອ້ ມີເຫັນແລ້ວກໍເມື່ອຍລ້າແລ້ວມື້ນີ້ ສອງຫຼັງ ບໍ່ເຫັນຈັກຫຼັງ. ອັນນີ້ຕິບໍ່ ໂບກໝູ ແຕ່ວ່າແຮວນະບໍ່ເຫັນທຸກຄົນ. ໜ້າຈະຢູ່ບໍລິເວນແຖວນີ້ແຫຼະ ຄັນມັນຖືກກໍໜ້າຈະໄດ້ຍິນສຽງມັນ. ເຊາະເບິ່ງໝ່ອງນີ້ ພັງໆເບິ່ງ ບໍ່ເຫັນກໍເມື່ອຍທຸກຄົນເດີ ເຈີເຂົາບໍ່ ໜ້ານີ້ທາງລົງ. ມາຮອດບ່ອນແລ້ວນະ. ເອີຍ ມີກິນໝູນະ ໄກ່ຜັດຕາລາງ. ເຮີ້ຍ ແຄ່ວີລັດແຕ່ງແນ່ ລົ້ມບາດໜຶ່ງ ມັນແຫ້ງ ແກ້ແຂງມານີ້ ຕົວໄວ້ໜຶ່ງເຂົ້າບໍ່ລອດ ແລ້ວແພດ ຕາຍກໍເຮັດກໍຕາຍ ກໍຈະຫຼັບ ເອົາມາຫຼັບມັນກໍວິວ. ຜ່ານໃໝ່ແນ່ເນາະ. ໂອ້ ໄປເລີຍ ມາແຕ່ເກົ່າກໍ ພຸ້ນເນາະ ພໍໝູຕົວໜຶ່ງເນາະ. ເດີຍ ພຸ້ນໃດ ພໍຮອດໝູອີກ ກໍເຫາະໄດ້ທຸກຄົນເອີຍ ກໍເຫາະນົກເພິ່ນໄດ້ນະ. ແລ້ວກໍໄກ່ແນ່ ມັນນີ້ທາງອັນເຂດມະນາວແນ່ນີ້ ເຂດມະນາວກໍເພິ່ນເມື່ອຍແຮງໂພດ ເພິ່ນຈົນມີຊົນ ເຜີຕາຍມັນກໍບໍ່ຈັກ. ຕາຍດໍ ຈົນຊ້ຳຊິກິນເຂດມະນາວນີ້ມື້ນີ້. ໂຕ ຖືວ່າສຸດຍອດເຈົ້າເນາະ ຜ່ານໃໝ່ເນາະ. ໄດ້ຢູ່ ພໍຢູ່ໄດ້ກິນ ໂຕກະລອກທຸກຄົນເອີຍ. ໂອ້ ມີແຕ່ໂຕໃຫຍ່ເນາະ ເຫັນນະ. ນີ້ກະ ໂອ້ ເນາະ ເຕັມເຖິກ ເຕັມເຖິກ ນົກໂຕ່ງໂຄກແນ່. ນີ້ໄກ່ມື້ຄືນນີ້ ໝູພັດບໍ່ໄດ້ທຸກຄົນເອີຍ ແມ່ນຄັກ ໄປໄກ່ລະຫຶມ ສູ ຫຼາຍແຕ້ມເຕີບໃດເນາະ. ສຸດຍອດແລ້ວ. ໂອ້ ເນາະ ຜ່ານໃໝ່ ມັນ ເຈົ້າເຫັນຫຼາຍຢູ່ບໍ່? ກະລອກນີ້ນະ ປະມານອັນຫ້າໂຕ. ໂອ້ ຂ້ອຍຈັບໄປສີ່ໄດ໋ ແຕ່ຊະນີ້ ຕອນແລກ ໂຕນີ້ແຫຼະຍາກ ກະລອກນີ້ແຫຼະ ຍາກບໍ່? ຍາກກວ່ານັ້ນ ໄກ່ ໄກ່ໄດ້ງ່າຍກວ່ານັ້ນ. ເຫັນບໍ່ ໄກ່ຍາກບໍ່? ເບິ່ງ ຂ້ອຍຊິໂຄກໄກ່ ໂຄກໄກ່ປັກຕົ້ມກ່ອນ. ແນວມັນຊິໄດ້ກິນ. ອ້າວ ນ້ຳຄືຮ້ອນເນາະ ມີນ້ຳເຢັນ ມີນ້ຳຮ້ອນນີ້. ເຢັນໄດ້ຊິໂລະໄກ່ໂລະ ແມ່ເອີຍ. ມາແຕ່ເຫິງ ໄປໄດ້ກະເຫາະເມືອເຮີເຂົາຈັກຊະ. ຮອບນີ້ຄືຜ່ານໃໝ່ຈັດເຮີ ເອົາປະມານ 20 ເດີຜ່ານໃໝ່. ໂອ້ ໃຫ້ມັນໃຫຍ່ ໃຫ້ມັນມີຫຼາຍ. ແຕ່ວ່າຊິ ຕອນແລກວ່າຊິຍ່າງໄປເບິ່ງກົກມາໃຫ້ ຈັກຈັ່ງໃດ. ມັນມີຫຼາຍປານເລີດອກ ມີຄັກນະ ກົກມາໃຫ້ນະ ແບບຫຼາຍບໍ່ ມັນມີຄືແຕ່ເກົ່າໃດ. ກົກມາໃຫ້ ຫ້ມັນຫຼາຍ ຍາມນີ້ນະ. ນົກມັນໄປໆມາໆ ມັນຄືຊ່ວງແລ້ງນະ. ແມ່ນ. ຊ່ວງແລ້ງນົກກິນໝາກໄຮ ໂອ້ ຄັກ. ເອີ ຊ່ວງນັ້ນ. ຂ້ອຍມາມື້ກີ້ກໍນົກນ້ອຍມີໆ ແລ້ວກົກນັ້ນກໍ ມັນໝົດອັນນັ້ນ. ກະເຫາະນີ້ກະຊ່ວງແລ້ງນີ້ມີໄດ້ກິນມັນນະ. ມັນໝົດອັນອາຫານກິນ ໝົດໝາກໄມ້ກິນ ໝາກກະບົກກໍໝົດ ຫຍັງກໍເບິດ ມັນລຸມໃສ່ໝາກໄຮ. ຊ່ວງແລ້ງ ໝາກໄມ້ຍາມນີ້ມັນຫຼາຍ ຕາມປ່າຕາມດອຍ ໝາກມີກໍມີ. ໄກ່ມັນອີກເນາະ. ສັດນີ້ສຸດຍອດຊ່ວງນີ້. ເບິ່ງຈາກລັກສະນະມັນນີ້ມັນ. ເອົາ ເດືອນ 10 ເດືອນ 11 ເຂົາແມ່ປາມັນກໍສຸດຍອດເອົາແຫຼະ. ປາມັນ ເວົ້າເລື່ອງຜູ້ສາວກໍໂຢ ປາມັນກັບໄກ່ກໍມັນບໍ່ ເຂົ້າປ່າພຸ້ນແຫຼະ. ຂະໜາດອັນທ່ານທອງໃໝ່ກໍຍັງລົງເມືອງກ່ອນຈະເຂົ້າປ່າ. ໂອ້ຍ ແນວມັນ ຂຶ້ນປ່າແລ້ວກໍລົງໄປເມືອງກ່ອນຈະຂຶ້ນປ່າ. ບໍ່ເຮັດແນວບໍ່ໄດ້ແລ້ວ ເອົາແຮງກ່ອນເນາະ. ມີແຮງມາກແລ້ວ. ຕົ້ມເຂົ້າໄກ່ນີ້ກໍໜ້າຈະພໍກິນແລ້ວກັບ ເອີ ເຈົ້າເຢີບາງກັບປີ້ງບາງ ປີ້ງບາງ ຫຼືວ່າຊິປີ້ງໄວ້ກໍປີ້ງໄວ້. ບໍ່ ບາງນັ້ນກໍແລ້ວ ມັນອັນນັ້ນມັນຢູ່ບໍ່ໂອເຄເດ້ບາງ. ມັນແຫ້ງແລ້ວກິນບໍ່ໄດ້ ແລ້ວມັນບໍ່ແຊບ. ມີແຊບ ຂ້ອຍຊິວ່າ ມັນບໍ່ໄດ້ຄືກະເຫາະເດ້ ເຫັນມັນແຫ້ງ ເຮັດກິນໂລດນະໄຂ່ເດ້. ເອີ ຫາຂ້ອຍຊິເວົ້າຊື່ໆນີ້ ບາງຂ້ອຍມີມັກເລີຍ. ຂ້ອຍຊິກິນໝົດ ຜົມອາລຳ ມັກບາງໃຫຍ່ໆນະ ບາງ ບາງລົວ ລົວແຊບ. ພັນໃໝ່ມານຳ ບໍ່ໄດ້ລົກຄົນ. ນົກນ້ອຍ ຂ້ອຍບໍ່ໄດ້ຈັດໄດ້ນົກນ້ອຍ ຈັດນົກນ້ອຍເຕີມ ເອີ ຄ້ານຈັດມັນໄດ້ອາຫານນະ. ນົກພິດພະດິວເຫັນຢູ່ ມື້ໜ້າບໍ່ເຫັນຍັງຈັດນົກພິດພະດິວ. ຍັງຢູ່ອ້າວສະໜຸກພະດິວຢູ່. ອ້າວກໍເຫາະນະ ບໍ່ໄດ້ເມືອຕອນເຂົານະ. ເນາະ. ມາພັດມາໄກແດ່. ເມືອມີຕິດດິນຕິດມື ມັນກໍຢູ່ ຜູ້ຢູ່ບ້ານກໍຄອງຄອຍ ຄອງເນາະ. ເອີ ໄປຫາກິນຈ້າງຄືບໍ່ໄດ້ຫຍັງ. ໂຊກກໍໄດ້ ບໍ່ໂຊກກໍບໍ່ໄດ້ ຄືວ່ານະ. ພັນໄມ້ຫູຍ່ານເດ້ ພັນໄມ້ ແມ່ດຶງຫູ ແມ່ດຶງຫູບໍ່? ເອີ ບໍ່ເຄີຍລະ. ແມ່ບໍ່ເຄີຍດຶງຫູບໍ່? ບໍ່ເຄີຍ ມັນມີປະຫວັດ. ເມືອດຶງຊິເດີ. ເມືອ ເຮີ້ຍໆ ດຶງຫູໃຫ້ແດ່ບາດນີ້ ດຶງ ພັນໄມ້ຕົງມົນ. ດຶງຫູຂ້ອຍແດ່ກວ່າວະ. ເອີ ພໍໄດ້ໝານບໍ່? ເອີ. ແມ່ດຶງຫູສະບາຍ ຢູ່ຍາກແຕ່ແລ. ເອີ ອອກຍາກຢູ່ເນາະ ກະທ້ອຍ. ລົກຂົນຍາກ ທຸກຄົນໄດ້ຖອນຂົນຍາກ ແຕ່ກໍໂອເຄ ເພິ່ນໄດ້ມາແລ້ວ ຖ້າໄປໄດ້ນີ້ ໂອ້ຍ ເສຍຊື່ສຽງມາເລີຍ ທີມງານນີ້ ແຮງບໍ່ໄດ້ລົກຮອດຂົນບໍ່? ເອີ ງານຈ້ຳແຈ່ວ ປີ້ງກະປາດ ເສຍວ່າເຈົ້າ ເອີຍ ກະປາດຍັງປີ້ງໄວ້ນີ້ນະ. ເອີ ອັນເຂດມະນາວກະຈັກເຮັດແນວໃດດອກ. ຕາຍບໍ່ລະ? ຕາຍ ຕາຍເສຍ ນີ້ ອັນນັ້ນເຊີເນາະ ນະຮະ ເຂດມະນາວທຸກຄົນ ຫຼາຍເຕີບ ຮຽບຮ້ອຍມາລະ. ຮ້ອງ ຫູຈົນຈະດັບ ຂ້ອຍນະມີເຫັນມັນຄືນນີ້ນະ. ໂອ້ ຜ່ານຕົ້ນນີ້ເນາະ ຊອມເບິ່ງເພິ່ນຕື່ນມາເພິ່ນເຊັນເລີຍ. ໂຊກມາສ່ຳນັ້ນນະ ຈະບໍ່ລ່ຳລວຍ ປີຫຼັງຊິໄດ້ກິນເຂົ້າອະ ເພາະວ່າບໍ່ລ່ຳລວຍ ຄັນມັນລ່ຳລວຍໂຢ ໂຊກມານະລ່ຳລວຍຊື່ໆ ໂຊກມານລ່ຳລວຍພ້ອມນີ້ ໂຢ ມັນຈະຫາມ ມີແຕ່ໂຊກບໍ່? ມີແຕ່ໂຊກ ບໍ່ໄດ້ໝານ. ຍັງ ໂຊກເຂົ້າຂ້າງຢູ່ເນາະ. ເຫັນບໍ່? ຍັງລົງເຮີ້ຍ ໂຕ ມາເດີປີນີ້ ຢູ່ບ້ານເດີ. ຫ້ອຍ ມັນອຶດເທື່ອ ຂ້ອຍໄປທາງພຸ້ນເທື່ອ ເຫັນຮອດຕົວດຽວ ສົງສານມັນຄວາມຟາດນະ ຄວາມຟາດທາງເຈົ້າເວົ້າພຸ້ນ ຫຼາຍຢູ່ໄດ໋ ມັນຍອມຮັບນະ ເມື່ອຍໆ ລອງແຮມໂວ້ຍຫອຍແມ່ ມັນໄປຊຸມນຸມທາງນັ້ນ ທາງຂ້າງມັນຂຶ້ນລົງເຕີພີ່ອະ ໄປເທື່ອ ຢູ່ແລນະ. ເອີ ດອນຕົວເອົາເຊິ່ງນີ້ລະ ເອີ ມັນຢູ່ ຂ້ອຍລົງລະ. ໄຂ່ເທົ່າບໍ່ລະ ເນາະ. ຄືໄມ່ຫຍາບເລີຍ. ຍັງກໍ ຫຍາບ. ເອົາມາທຸກຄົນກິນເຂົ້າ ຕົ້ມໄກ່ມື້ນີ້ ໃສ່ໃບມະຂາມ ສຸດຍອດເລີຍ. ຕາກໍມຶນຂຶ້ນແລ້ວ. ໄປລໍໄປໃນໝໍ້ນີ້ ໂອ້ ຮ້ອນ. ວ່າເຮັດແຮວຄັກ ໂອ້ ຄັກ ຢ່າຮອດຈະນອນ ເຮັດແຮວແລ້ວໄປຈົນບໍ່ເປັນ. ເຮັດແຮວຄືຮ້ອນ. ມື້ເອົາຄລິບນາວຫັ້ນ ງືຢູ່ຫັ້ນ ລອດໄປລອດມາຢູ່. ເອົາເຮີ້ຍ ຢູ່ໃນຫ້ອງກະລາກະລາ ໂອ້ຍ ເຫັນເພດນອນ ນັ່ງກຸ້ງປົກຢູ່. ເຈົ້າຄົນຈັກໃນການເນາະ ຮູ້ຈັກການເພດເລີຍບໍ່? ພວກດູມາເຫັນເດ້ ມັນປົກມັນ ຢ້ານເບິດບໍ່? ກະແຈ້ງ. ການເອົາມືພ້ອມແລ້ວ ໃຈຂຶ້ນໜາວແລ້ວ. ໄດ້ຫຼາຍເລີຍ ຊົນເມີພ້ອມໂລດແຫຼະ. ເມີເອົາຊະແລ້ວ. ເພີ່ມກິນມາເຮີ້ຍ ໄກ່ ມາແລ້ວ ສຸດຍອດເນາະມື້ນີ້. ໃຫ້ຜ່ານໄໝ ແຊບ ແຊບ ແຊບເນາະ ຄັ້ງແລກຂອງປີ. ຕົ້ມໄກ່ໃສ່ໃບມະຂາມອີກ ຖືກປາກຂະໜາດ. ຜ່ານຕົ້ນເອີຍ ຫາເປັນກົກເນາະ. ເມື່ອຍຈົນບໍ່ຈັກທີ່ຈັກແດນ. ພາກັນກິນເຂົ້າເນາະເພັດ. ໂອ້ ພໍດີກິນເຂົ້າກິນນ້ຳອີ່ມຮຽບຮ້ອຍແລ້ວພໍ່ແມ່ພີ່ນ້ອງ. ພໍດີຕົ້ມໄກ່ມື້ນີ້ນະ ກິນລອບປອບແປັບເລີຍ ຖືວ່າໂອເຄແລ້ວມື້ນີ້. ພໍດີອັນ ມື້ນີ້ຍັງມີອັນເຄື່ອງຫ້າວນະ ມີກະເຫາະ ກະເຫາະສາມໂຕ ແລ້ວກະບ່າງ ເຄື່ອງໃນມັນກະປີ້ງສຳລານທຸກຄົນ. ເດ້ ປີ້ງກະເຫາະ ກະເຫາະສາມໂຕນະທຸກຄົນ ເອົາໄວ້ຝາກຕ້ອນເຂົາທາງບ້ານ. ໄວ້ເຮັດເພິ່ນບາດນີ້ ເພິ່ນມະນາວເຮົາ ແປະໃສ່ເຮົາບໍ່ລົດມາລະ ຮຽບຮ້ອຍກັນທັງຫຼາຍ. ໃຫ້ພາກັນກັບໝົດຄືນວ່າໄງ ແຈ້ງແນວເຮັດ ໂຄ ໂຄເຮີ ມັນຄືໂດຍຄານ ນັ້ນແຫຼະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ດຽວຫານອນກ່ອນບັດນີ້ ຫານອນແລ້ວກະຕອນແລງໆ ຄ່ຳປະມານ 3 ໂມງນະ ຕື່ນມາຈັ່ງອອກຫາຢູ່ຫາກິນອີກ. ພໍດີບໍ່ໄດ້ນອນໝົດຄືນ ສະແຈ້ງເລີຍ ຜ່ານຕົ້ນເຮັດ ໂອ້ ເຮັດເຊັ່ນກັນຄັກຂະໜາດເລີຍ. ເອົາ ແລະໃດກະຄລິບວິດີໂອນີ້ກະຊິໄດ້ຝາກພີ່ຕ້ອນນ້ອງໄວ້ສ່ຳນີ້ກ່ອນ. ຂໍຂອບໃຈຫຼາຍ ຄລິບໜ້າພົບກັນໃໝ່.